ເລື່ອງຊຽງໝ້ຽງຕອນຈົບ. ຫຼັງຈາກຊະນະເສິກຈາກເມືອງປຽງຈານມາບໍ່ດົນ, ກໍມີອີກເມືອງໜຶ່ງຄິດຢາກຈະຕີເອົາເມືອງທະວາລະວະດີ. ເມື່ອພະຍາເມືອງທະວາລະວະດີຮູ້ຂ່າວ, ກໍບອກໃຫ້ເສນາອາມາດກຽມກຳລັງທະຫານເພື່ອຕ້ານເສິກ. ພະຍາໄດ້ແບ່ງປັນໜ້າທີ່ໃຫ້ແຕ່ລະຄົນ. ຈົນມາຮອດຊຽງໝ້ຽງ, ພະອົງກໍຄິດຢູ່ດົນເຕີບເຖິງເຫດການຄັ້ງກ່ອນ ທີ່ໄດ້ແຕ່ງຕັ້ງໃຫ້ຊຽງໝ້ຽງເປັນຫົວໜ້ານຳທາງ, ແຕ່ມັນພັດໄປເປັນໂຕບັນຫາ ເກືອບເຮັດໃຫ້ເສຍບ້ານເສຍເມືອງ. ເທື່ອນີ້ພະຍາຈຶ່ງໃຫ້ຊຽງໝ້ຽງເປັນທະຫານກອງໜ້າ, ສຸດແລ້ວແຕ່ແມ່ທັບຊິສັ່ງການ. ຊຽງໝ້ຽງຮັບເອົາຄຳສັ່ງແລ້ວກໍກັບເຮືອນ, ບອກເມຍຫ້າງເຄື່ອງຂອງກິນເພື່ອອອກເສິກນຳໝູ່. ຊຽງໝ້ຽງບອກແຜນໃຫ້ເມຍຫຼົກຂົນໄກ່ເປັນໃຫ້ຫຼອນໆ, ບໍ່ໃຫ້ຂ້າຕາຍ, ແລ້ວກໍຕຳເອົາເຄື່ອງຫອມ, ເຂົ້າເບືອຕ່າງໆ ເຮັດຄືເຄື່ອງປຸງໝົກ, ແລ້ວໜຶ້ງແຕ່ເຄື່ອງຫອມໃຫ້ສຸກ, ເຂົ້າເບືອກໍໃຫ້ເປື່ອຍດີ ແລ້ວປະໃຫ້ເຢັນ. ຫຼັງຈາກນັ້ນກໍເອົາໄກ່ເປັນທີ່ຫຼົກຂົນຫຼອນນັ້ນມາໃສ່ພ້ອມມັດຈຸກເຮັດຄືໝົກ, ແຕ່ໃຫ້ຈົ່ງຫົວມັນປ່ອນອອກມານອກ ເພື່ອໃຫ້ມັນຫາຍໃຈໄດ້ສະບາຍ, ບໍ່ສະນັ້ນມັນຊິຕາຍກ່ອນ, ແລ້ວມັດສົບມັນໄວ້ບໍ່ໃຫ້ມັນຮ້ອງ. ຜູ້ເປັນເມຍກໍເຮັດຕາມຄຳສັ່ງຂອງຊຽງໝ້ຽງທຸກຢ່າງ. ເມື່ອສຳເລັດແລ້ວ, ຊຽງໝ້ຽງກໍເອົາໝົກໄກ່ນັ້ນໃສ່ຖົງຫໍ່ເຂົ້າ, ແລ້ວກໍອອກເດີນທາງໄປນຳຂະບວນຕ້ານເສິກ. ພໍໄປຮອດເຄິ່ງທາງ, ແມ່ທັບກໍປະກາດໃຫ້ຢຸດພັກກິນເຂົ້າກ່ອນ, ແລ້ວຄ່ອຍເດີນທາງຕໍ່ໄປ. ທະຫານທັງຫຼາຍພາກັນເອົາຫໍ່ເຂົ້າໃຜລາວອອກມາກິນຮ່ວມກັນ. ບາງຄົນກໍເອົາຊີ້ນຈີ່ປາເຜົາມາລວມກັນສາລະພັດແນວ. ເມື່ອທຸກຄົນເອົາຂອງກິນອອກມາໝົດແລ້ວ, ໃຜໆກໍລໍຖ້າເບິ່ງວ່າຊຽງໝ້ຽງມັນເອົາຫຍັງມາກິນມື້ນີ້. ເມື່ອໄດ້ໂອກາດແລ້ວ, ຊຽງໝ້ຽງກໍຈົກເອົາໝົກໄກ່ອອກມາ. ປາກົດວ່າເວລາຊຽງໝ້ຽງໄຂໝົກໄກ່ນັ້ນ, ທັນໃດໄກ່ກໍກະໂດດຂະໂຫຍງຂະເຫຍງອອກມາຈາກໝົກທັນທີ, ເຮັດໃຫ້ຄົນທັງຫຼາຍທີ່ກຳລັງຈ້ອງເບິ່ງຕົກຕະລຶງ. ທຳອິດພວກເຂົາກໍບໍ່ຢາກເຊື່ອ, ຄິດວ່າຊຽງໝ້ຽງມັນແກ້ງເຮັດຕົບຕາຊື່ໆ. ແຕ່ພໍຊຽງໝ້ຽງເອົາໝົກໄກ່ໃຫ້ທຸກຄົນເບິ່ງ, ພ້ອມທັງເວົ້າວ່າ, ມື້ຄືນນີ້ເຮົາໝົກໄກ່ໝົດຄືນ, ເພາະເຫັນວ່າໄກ່ມັນເຖົ້າຢ້ານມັນຫຍາບ. ຫາກບໍ່ເຊື່ອລອງຄຳເບິ່ງເຂົ້າເບືອ ແລະ ເຄື່ອງຫອມພວກນີ້ເບິ່ງກໍໄດ້. ເມື່ອເຂົາຄຳເບິ່ງຕອງນັ້ນກໍໝາດສຸກດີ ຄືກັບໜຶ້ງຫຼາຍຊົ່ວໂມງ. ພວກເຂົາຈຶ່ງເຊື່ອວ່າໄກ່ໂຕນີ້ໜຶ້ງສຸກດີຄືຊຽງໝ້ຽງວ່າແທ້ ແລະ ເຊື່ອວ່ານີ້ຄືລາງບອກເຄາະຮ້າຍທີ່ຈະເກີດຂຶ້ນກັບຊຽງໝ້ຽງ. ການຕີເສິກຄັ້ງນີ້ ຊຽງໝ້ຽງຈະຕ້ອງໄດ້ຮັບອັນຕະລາຍ, ບໍ່ຕາຍກໍຕ້ອງໄດ້ຮັບບາດເຈັບແນ່ນອນ. ບາງຄົນກໍຢ້ານວ່າເຄາະຮ້າຍທີ່ຕິດໂຕຊຽງໝ້ຽງຈະນຳໄພມາສູ່ພວກເຮົາທັງໝົດ. ການເສິກຄັ້ງນີ້ຕ້ອງມີອັນເປັນໄປແທ້ຫາກຊຽງໝ້ຽງໄປນຳ. ພວກເຂົາຈຶ່ງເຫັນດີຕົກລົງກັນວ່າ ທາງທີ່ດີຄວນໃຫ້ມັນກັບຄືນເຮືອນ ເພື່ອໄປແກ້ເຄາະແກ້ນາມມັນດີກວ່າ. ພໍແຕ່ໄດ້ຍິນແນວນັ້ນ, ຊຽງໝ້ຽງກໍຫົວຍຸ້ມໆຢູ່ໃນກົກແຂ້ວ, ຮີບຟ້າວພາຍເອົາໄກ່ກັບເຮືອນມານອນນຳເມຍສະບາຍໃຈ. ຫຼາຍມື້ຫຼາຍວັນຜ່ານໄປ, ພະຍາເກີດຄວາມຂັດຂ້ອງໃຈນຳຊຽງໝ້ຽງ ວ່າເປັນຫຍັງມັນຈຶ່ງສະຫຼາດຫຼັກແຫຼມເອົາແທ້ເອົາວ່າ. ພະຍາຈຶ່ງເອີ່ຍປາກຖາມຊຽງໝ້ຽງວ່າ, ມຶງມີຄວາມຄິດວ່ອງໄວ, ຖາມອັນໃດກໍບໍ່ຂ້ອງບໍ່ຄາ, ມຶງຄືມາເກັ່ງກະດັກກະດໍ້ແທ້? ຜະຍາປັນຍາມຶງແມ່ນມັນມາແຕ່ໃສ? ຊຽງໝ້ຽງຈຶ່ງຕອບພະຍາວ່າ, ຜະຍາໃນທ້ອງຂອງຜູ້ຂ້ານັ້ນກໍບໍ່ຫຼາຍປານໃດດອກ, ສ່ວນຫຼາຍມັນຢູ່ໃນກະບັ້ງຂັງໄວ້ຢູ່ໃນເຮືອນພຸ້ນ. ຜູ້ຂ້າໄດ້ເອົາແມ່ຜະຍາມາລ້ຽງໄວ້, ຈຶ່ງຄ່ອຍໆມີຜະຍາປັນຍາພໍໃຊ້ສອຍເທົ່າທຸກມື້ນີ້. ພະຍາຄິດບໍ່ທັນກົນລວງຂອງຊຽງໝ້ຽງ, ຈຶ່ງເວົ້າກັບຊຽງໝ້ຽງວ່າ, ຄັນຊັ້ນມຶງກໍເອົາມາປັນໃຫ້ກູແດ່ດູ, ຢາຍໃຫ້ພວກເສນາອຳມາດແດ່, ພວກເຂົາຈຶ່ງຈະໄດ້ມີຜະຍາປັນຍາຄືມຶງ. ຊຽງໝ້ຽງເວົ້າວ່າ, ໂອ້ຍ ແນວວ່າຂອງມັນແພງ, ໃຜຊິປັນໃຫ້ກັນໄດ້? ພະຍາກໍຈັ້ນຈໍ້ວ່າ, ເອົາເຖາະເນາະຊຽງ, ຫາກບໍ່ປັນຫຼາຍກໍປັນໜ້ອຍ, ພໍໄດ້ລ້ຽງໄວ້ໃຫ້ມັນເກີດແມ່ແຜ່ລູກເບິ່ງດູ. ຊຽງໝ້ຽງກໍຕົກລົງວ່າຊິປັນໃຫ້. ຫຼັງຈາກຊຽງໝ້ຽງສັນຍາວ່າຈະເອົາແມ່ຜະຍາມາໃຫ້ພະຍາ, ມັນກໍເຂົ້າປ່າເລາະຊອກຫາແມ່ຕໍ່. ຝ່າຍພະຍາຄອງຖ້າຊຽງໝ້ຽງວ່າ ຍາມໃດມັນຈຶ່ງຈະເອົາແມ່ຜະຍາມາຖວາຍ. ຖ້າຢູ່ຫຼາຍມື້ກໍອົດບໍ່ໄດ້, ຈຶ່ງສັ່ງໃຫ້ສາວສະໜົມທັງຫຼາຍໄປຫາຊຽງໝ້ຽງຢູ່ເຮືອນ, ແລ້ວເອົາແມ່ຜະຍານຳມັນມາໃຫ້ກູ. ເມື່ອພວກສາວສະໜົມໄດ້ຍິນວ່າແມ່ຜະຍາ, ໃຜໆກໍຮ້ອງຂໍໃຫ້ພະຍາປັນໃຫ້ແດ່, ຈະເອົາລ້ຽງໄວ້ໃຫ້ມີຜະຍາປັນຍາຄືກັບຊຽງໝ້ຽງ. ພະຍາກໍເວົ້າວ່າ ຫາກສູຢາກໄດ້ກໍໄປຂໍເອົານຳຊຽງເມັງເອງ, ກູຍັງບໍ່ຮູ້ວ່າມັນຊິໃຫ້ກູຈັກໂຕພໍມາລ້ຽງ. ເວົ້າແລ້ວສາວສະໜົມກໍແຫ່ແຫນໄປເຮືອນຂອງຊຽງໝຽງ. ພໍໄປຮອດກໍຖາມຊຽງໝຽງວ່າ ແມ່ພະຍາຢູ່ໃສ? ພະຍາໃຊ້ໃຫ້ພວກກູມາເອົາເມືອຖວາຍເພິ່ນ. ຊຽງໝຽງກໍບອກວ່າ ແມ່ພະຍາຢູ່ໃນບັ້ງຕັ້ງຢູ່ແຈເຮືອນພຸ້ນ. ພວກສາວສະໜົມພາກັນຕາຕີຂຶ້ນດ້ວຍຄວາມດີໃຈວ່າຈະໄດ້ແມ່ພະຍາ, ພ້ອມອອກປາກຂໍນຳຊຽງໝຽງສຽງດັງແຊວໆ. ຊຽງໝຽງກໍບອກວ່າ ແມ່ພະຍາເຮົາມີຫຼາຍ, ເຮົາຈະປັນໃຫ້ຜູ້ລະໂຕກໍພໍ. ເວົ້າແລ້ວຊຽງໝຽງກໍລຸກໄປຈັບເອົາບັ້ງຕໍ່ທີ່ຂັງໄວ້, ເຊິ່ງຕົວະວ່າແມ່ນແມ່ພະຍານັ້ນອອກມາ. ພວກສາວສະໜົມກໍພາກັນຫຸ້ມຜຶກມາໃສ່, ແບມືຂໍເປັນສັບລາບ. ຊຽງໝຽງເວົ້າຕື່ມວ່າ ຫາກໄດ້ແລ້ວຮີບກັບໂຮງ, ພະຍາຄອງທ່າດົນເພິ່ນຈະຮ້າຍ, ຫາວ່າສູມາຊອກຫຼິ້ນຊູ້. ສ່ວນພະຍາຂອງພະອົງນັ້ນ ກູຊິເອົາໄປຖວາຍເພິ່ນເອງ. ພໍແຕ່ຊຽງໝຽງເປີດຝາບັ້ງອອກ, ຝູງຕໍ່ແຕນທີ່ຂັງໄວ້ຢູ່ໃນບັ້ງໄມ້ ກໍບິນອອກມາຕອດສາວສະໜົມແບບບໍ່ເລືອກໜ້າ. ໃຜໆກໍທັງຮ້ອງທັງໄຫ້, ທັງດີ້ນທັງສັກ, ຮ້ອງຫາອີ່ພໍ່ອີ່ແມ່, ປົບໃຕ້ແລ່ນເໜືອ, ໂຕນເຮືອນລົ້ມພຸບລົ້ມພາບ, ສິ້ນເສື້ອເຫ້ຍສະຊາຍປະກົ້ນປະກອຍ, ສົບບິດສົບບ້ຽວ, ໜ້າໄຂ້ຫຼັງພອງໄປໝົດ. ສ່ວນຊຽງໝຽງເອງກໍຖືກມັນຕອດຄືກັນ. ຊຽງໝຽງໄດ້ແຕ່ຈົ່ມວ່າ ເກີນມັນຮ້າຍກາດ, ຕອດຮອດກູຜູ້ເອົາມາລ້ຽງ. ຈັ່ງແມ່ນມຶງບໍ່ຮູ້ບຸນຄຸນຜູ້ລ້ຽງ, ຄິດວ່າຊິໃຫ້ມັນຕອດແຕ່ສາວສະໜົມ, ແຕ່ສຳຜັດມາຕອດຮອດໂຕກູ. ພວກສາວສະໜົມກໍພາກັນແຕກຕື່ນກັບຄືນເມືອໂຮງ, ແລ້ວກໍບອກພະຍາວ່າ ພວກຂ້ານ້ອຍໄດ້ເຂົ້າໄປເອົາແມ່ພະຍານຳຊຽງໝຽງ ຕາມຄຳທີ່ພະອົງສັ່ງ, ແຕ່ຖືກແມ່ພະຍາໄລ່ຕອດເກືອບຕາຍທັງຢືນ. ເມື່ອພະຍາໄດ້ຟັງແລ້ວ, ພ້ອມທັງເບິ່ງໜ້າສາວສະໜົມ, ຜູ້ໃດກໍໜ້າໄຂ້ຫຼັງພອງ, ໜ້າບິດໜ້າບ້ຽວ, ບາງຄົນຍັງມີຮອດໄລ່ແມ່ພະຍາຄາຢູ່ໃບໜ້າ. ສາວສະໜົມທູນພະຍາອີກວ່າ ຂໍໃຫ້ລົງໂທດຊຽງໝຽງແດ່ທ້ອນ, ຈັ່ງແມ່ນມັນເຮັດໂພດເຮັດເກີນເອົາແທ້ເອົາວ່າ. ແທນທີ່ພະຍາຈະຮ້າຍໃຫ້ຊຽງໝຽງ, ສຳຜັດຮ້າຍໃຫ້ສາວສະໜົມວ່າ ສູມັນກໍໂງ່ໂພດ, ພາກັນໄປລ້າໆ, ກໍຮູ້ວ່າແມ່ພະຍາມັນຮ້າຍ, ເປັນຫຍັງບໍ່ພາກັນໄຂເບິ່ງແມ່ພະຍາເທື່ອລະໜ້ອຍ? ສາວສະໜົມກໍເວົ້າວ່າ ຊຽງໝຽງໄຂກະບັ້ງເອງ, ແລ້ວແມ່ພະຍາກໍໂຜ່ອອກມາໄລ່ຕອດໂລດ. ພວກຂ້ານ້ອຍແນມບໍ່ຄ່ອຍເຫັນ, ແຕ່ປາກົດວ່າຄືຕໍ່ຄືແຕນນີ້ລະ. ເມື່ອພວກສາວສະໜົມເລົ່າຈົບ, ພະຍາກໍພໍເຂົ້າໃຈວ່າມັນແມ່ນໂຕຫຍັງແທ້. ພະອົງຈຶ່ງຢາກຮ້າຍຂຶ້ນເປັນຟືນເປັນໄຟ, ຢາກຈະຂ້າຊຽງໝຽງຖິ້ມ. ພວກສາວສະໜົມເມື່ອໄດ້ໂອກາດກໍຍຸແຍ່ຕື່ມວ່າ ຊຽງໝຽງສົມຄວນຕາຍແທ້ໆ, ບໍ່ຄວນໃຫ້ມັນມາຕົວະລອດໜ້າລອດຕາແບບນີ້, ປານວ່າພະອົງບໍ່ແມ່ນຄົນ. ຫຼັງຈາກນັ້ນພະຍາກໍສັ່ງໃຫ້ຊຽງໝຽງມາເຂົ້າເຝົ້າ, ຊຽງໝຽງກໍເຂົ້າເຝົ້າຕາມທີ່ພະຍາສັ່ງ. ພໍພະຍາເຫັນໜ້າຊຽງໝຽງກໍຖາມຂຶ້ນວ່າ ເລື່ອງແມ່ພະຍານັ້ນເປັນແນວໃດກັນແທ້? ຊຽງໝຽງກໍຕອບວ່າ ຂ້ານ້ອຍກໍຢາກເອົາແມ່ພະຍາມາຕ້ອນພະອົງຢູ່ດອກ, ແຕ່ເມື່ອສາວສະໜົມຍາດເອົາບັ້ງມາໄຂ, ມັນກໍບິນໜີໝົດບໍ່ຍັງຈັກໂຕ. ມັນຕອດສາວສະໜົມ ແລະ ມັນຍັງມາຕອດຮອດຂ້ານ້ອຍຜູ້ລ້ຽງນຳ. ເມື່ອພະຍາໄດ້ຍິນແນວນັ້ນ ກໍເຊື່ອວ່າຊຽງໝຽງບໍ່ໄດ້ຕັ້ງໃຈເຮັດ, ເພາະມັນກໍຖືກແມ່ພະຍາຕອດຄືກັນ, ຈຶ່ງເປັນອັນວ່າແລ້ວກັນໄປ. ພະຍາເຈົ້າເມືອງຄຽດໃຫ້ຊຽງໝຽງຫຼາຍ, ຈົນບໍ່ຢາກເຫັນໜ້າຊຽງໝຽງດ້ວຍຊ້ຳ, ຈຶ່ງເວົ້າກັບຊຽງໝຽງວ່າ ຕໍ່ແຕ່ນີ້ໄປ ມຶງບໍ່ຕ້ອງມາເຂົ້າເຝົ້າກູອີກ, ກູບໍ່ຢາກເຫັນໜ້າມຶງ, ໜີໄປຈົນແຜ່ນດິນປີ້ນພຸ້ນລະ ຈຶ່ງມາຫາກູ. ຊຽງໝຽງກໍກາບທູນລາພະຍາ ທັງຈົ່ມວ່າ ເຕັມທີແລ້ວ ພະຍາບໍ່ຢາກເຫັນຮອດໜ້າ, ຫາກແມ່ນເຫັນຢູ່ບ່ອນໃດ ກໍຄົງຈະຄໍຂາດເປັນແນ່ແທ້. ຊຽງໝຽງກັບເມືອເຮັດວຽກເຮືອນຊານກັບເມຍຂອງມັນແບບສະບາຍໃຈ. ຊຽງໝຽງກັບພະຍາບໍ່ໄດ້ພົບໜ້າກັນໄດ້ 7 ວັນ. ພໍດີຮອດວັນຖ້ວນເຈັດ ຕາມຈາຮີດປະເພນີແລ້ວ, ພະຍາກໍຈະສະເດັດອອກລຽບເມືອງ ເພື່ອເບິ່ງຄວາມທຸກສຸກຂອງໄພ່ຟ້າລາດສະດອນ. ດັ່ງນັ້ນພະອົງຈຶ່ງຂຶ້ນຂີ່ຊ້າງແຫ່ອອກໄປ. ຝ່າຍຊຽງໝຽງໄດ້ຍິນວ່າພະຍາຈະອອກລຽບເມືອງ, ມັນຈຶ່ງຟ້າວໄປລັດທາງບ່ອນພະຍາຂີ່ຊ້າງເລາະລຽບມາ. ຊຽງໝຽງໄດ້ຂຸດຂຸມ ແລ້ວເອົາຫົວຢ່ອນລົງໃນຂຸມ, ກອງກົ້ນຈຸດປູດຂຶ້ນເທິງຟ້າ, ປະເປືອຍເບິດ, ເຫັນແຕ່ກົ້ນດຳປື້ໆ. ຜູ້ຄົນທ່ຽວທາງຜູ້ໃດກໍທັງປ້ອຍທັງດ່າເປັນຕາໜ່າຍ. ເມື່ອຂະບວນຂອງພະຍາຮອດບ່ອນຊຽງໝ້ຽງກອງກົ້ນຢູ່ນັ້ນ, ພະອົງຈຶ່ງຖາມຄົນຮັບໃຊ້ວ່າ ມັນແມ່ນຫຍັງຢູ່ທາງໜ້າພຸ້ນ? ເປັນຄົນບ້າ ຫຼື ຄົນດີ ຫຼື ຄົນຕາຍເອົາມາຝັງບໍ່ຖ້ວມຊັ້ນບໍ? ເມື່ອເສນາອາມາດກາບທູນຕໍ່ພະຍາ ກໍເລີຍຮູ້ວ່າ ອັນນັ້ນແມ່ນກົ້ນຊຽງໝ້ຽງ. ມັນເວົ້າວ່າພະຍາບໍ່ຢາກເຫັນໜ້າ, ມັນກໍເລີຍເອົາກົ້ນໃຫ້ເບິ່ງແທນ. ທັນທີທີ່ຮູ້ວ່າແມ່ນຊຽງໝ້ຽງ, ພະຍາກໍຕົກໃຈ ແລະ ສັ່ງໃຫ້ອວຍໜ້າຊ້າງກັບຄືນ. ເມື່ອພະຍາກັບໄປແລ້ວ, ຊຽງໝ້ຽງກໍກັບເມືອເຮືອນແຫ່ງຕົນ. ໃນຊ່ວງເດືອນ 5 ເດືອນ 6 ສຽງຟ້າຮ້ອງ, ຝົນຕົກຕາມລະດູການ. ຊາວບ້ານພາກັນລົງມືເຮັດໄຮ່ເຮັດນາ. ຕອນນັ້ນຊຽງໝ້ຽງກໍໄດ້ອອກໄປເລາະລຽບເບິ່ງທົ່ງນາ. ເມື່ອຊຽງໝ້ຽງເຫັນກ້ອນຂີ້ໄຖປີ້ນ, ກໍຟ້າວເຂົ້າໄປເຝົ້າພະຍາທັນທີ. ຝ່າຍພະຍາເມື່ອເຫັນໜ້າຊຽງໝ້ຽງກໍຖາມວ່າ, ບັກຂີ້ຮ້າຍ, ມຶງມາເຮັດຫຍັງ? ກູບອກວ່າແຜ່ນດິນປີ້ນພຸ້ນ, ມຶງຈຶ່ງເຂົ້າມາເຝົ້າກູ. ມຶງຊ່າງບໍ່ຈື່ບໍ່ຈຳຄຳເວົ້າຂອງກູ. ຊຽງໝ້ຽງຕອບພະຍາວ່າ, ດຽວນີ້ຂ້ານ້ອຍເຫັນແຜ່ນດິນປີ້ນແລ້ວຢູ່ເຂດນອກເມືອງພຸ້ນ. ຄັນແຜ່ນດິນບໍ່ປີ້ນກໍບໍ່ມາເຂົ້າເຝົ້າດອກ. ພະຍາໄດ້ຍິນກໍງົງຕາແຕກ, ແລ້ວສັ່ງໃຫ້ເສນາອາມາດໄປເບິ່ງ. ພໍເສນາອາມາດໄປເບິ່ງແລ້ວ, ກໍຟ້າວເຂົ້າມາເຝົ້າພະຍາທັນທີວ່າ, ບໍ່ເຫັນແຜ່ນດິນປີ້ນດອກ, ເຫັນແຕ່ຂີ້ໄຖຂອງພວກຊາວນາປີ້ນຢູ່. ເມື່ອພະຍາໄດ້ຟັງແນວນັ້ນກໍປາກບໍ່ອອກຈັກຄຳ, ແລ້ວພະຍາກໍເວົ້າວ່າ, ມຶງນີ້ຊ່າງຮູ້ທັນກູທຸກເລື່ອງ. ເອົາລະ, ມຶງກໍແມ່ນນ້ອງຊາຍກູ, ກູຈຶ່ງຊິໃຫ້ໂອກາດ ແລະ ລ້ຽງມຶງຕໍ່ໄປ. ມີມື້ໜຶ່ງພະຍາໄດ້ສັ່ງໃຫ້ເສນາອາມາດໄປນຳເອົາຊຽງໝ້ຽງມາ. ເມື່ອຝ່າຍຊຽງໝ້ຽງມາເຂົ້າເຝົ້າພະຍາແລ້ວ, ພະຍາໄດ້ເວົ້າກັບຊຽງໝ້ຽງວ່າ, ທີ່ຜ່ານມາບໍ່ວ່າຈະແຂ່ງຂັນຫຍັງ, ຕະຫຼອດຮອດການພະນັນກັບຕ່າງບ້ານຕ່າງເມືອງ, ມຶງກໍເອົາຊະນະເຂົາໄດ້ໝົດ. ບາດນີ້ກູຊິໃຫ້ມຶງພະນັນຊົນຄວາຍກັບກູ, ແລະ ມຶງຫ້າມໃຊ້ຜະຫຍາປັນຍາມາຫຼອກກູເດັດຂາດ. ຊຽງໝ້ຽງກໍເວົ້າວ່າ, ທີ່ຜ່ານມານັ້ນ ຂ້ານ້ອຍກໍບໍ່ໄດ້ຫຼອກພະຍາເລີຍ. ແຕ່ວ່າອີກ 2-3 ມື້ນີ້ ຂ້ານ້ອຍຈັກຊິຫາຄວາຍມາໄດ້ຫຼືບໍ່, ເພາະວ່າຂ້ານ້ອຍຍັງບໍ່ທັນໄດ້ມີຄວາຍເທື່ອ. ຂໍເວລາຈັກ 10 ມື້ຊິໄດ້ບໍ່? ຂ້ານ້ອຍຊິໄດ້ມີເວລາໄປຊອກຊື້ຄວາຍ. ພະຍາກໍເວົ້າວ່າ, 10 ມື້ກໍ 10 ມື້, ຂໍພຽງມຶງຢ່າເອົາຜະຫຍາມາຫຼອກກູ. ແລ້ວພະຍາກໍແຈ້ງກະຕິກາ ແລະ ເຄື່ອງເດີມພັນວ່າ, ຫາກຄວາຍມຶງຊະນະ, ກູຊິເອົາຄວາຍໃຫ້ມຶງເລີຍ. ຫາກຄວາຍກູຊະນະ, ກູຊິໃສ່ໂທດມຶງ. ມື້ຕໍ່ມາຊຽງໝ້ຽງກໍເດີນທາງໄປໃນໝູ່ບ້ານຕ່າງໆ. ຊຽງໝ້ຽງຖາມຊາວບ້ານວ່າ, ໃຜມີຄວາຍນ້ອຍເກີດໃໝ່ແດ່? ຊິຂໍຊື້ເມືອຖວາຍພະຍາ. ຖາມໄປຖາມມາກໍມີເຮືອນຫຼັງໜຶ່ງ, ຄວາຍເຂົາເຈົ້າຫາກໍອອກລູກມື້ວານນີ້. ຊຽງໝ້ຽງໄດ້ຂ່າວຈຶ່ງຟ້າວໄປຫາເຈົ້າຂອງຄວາຍ. ຫຼັງຈາກຊຽງໝ້ຽງໄດ້ຄວາຍນ້ອຍແລ້ວ, ຊຽງໝ້ຽງກໍກັບບ້ານ. ພໍໃກ້ຊິຮອດມື້ແຂ່ງຂັນ, ຊຽງໝ້ຽງກໍເອົາແມ່ຄວາຍຂັງໄວ້ໃນຄອກໜຶ່ງ, ລູກຄວາຍຂັງໄວ້ໃນຄອກໜຶ່ງ, ບໍ່ຍອມປ່ອຍໃຫ້ຄວາຍນ້ອຍໄປດູດນົມແມ່. ພໍຮອດມື້ນັດໝາຍ, ຄົນທັງຫຼາຍກໍພາກັນຫຼັ່ງໄຫຼເຂົ້າໄປເບິ່ງການແຂ່ງຂັນ. ຄວາຍຂອງພະຍາເປັນຄວາຍຜູ້ໂຕໃຫຍ່, ເປັນຄວາຍພັນຮ້າຍ. ພໍແຕ່ປ່ອຍລົງສະໜາມ, ມັນກໍເຕັ້ນຂະໂຫຍ່ງໂຄ່ງເຄ່ງແລ່ນຊ້າຍແລ່ນຂວາ, ເຮັດໃຫ້ຜູ້ຊົມຮູ້ສຶກຢ້ານໄປນຳ. ພໍຊຽງໝ້ຽງປ່ອຍຄວາຍອອກມາ, ກໍພາກັນໂຫ່ຂຶ້ນແຊວໆ. ພໍທຸກຄົນໄດ້ເຫັນຄວາຍຂອງຊຽງໝ້ຽງ, ກໍພາກັນຫົວຂວັນຈົນໃສ່ຄົດໃສ່ໂຂ. ເພາະຄວາຍຂອງມັນທັງນ້ອຍທັງຈ່ອຍ, ທ້ອງແປແລບແຊບ. ພໍແຕ່ພະຍາປ່ອຍຄວາຍໃສ່ຄວາຍຊຽງໝ້ຽງ, ຄວາຍຂອງພະຍາກໍກະໂດດຂະຫຼຸບກຸບກັບມາໃສ່, ຄືກັບວ່າມັນບ້າເລືອດເອົາໂລດ, ເຮັດໃຫ້ພະຍານັ່ງກົ້ນບໍ່ຕິດຕັ່ງ. ຊາວເມືອງທີ່ມາຊົມກໍເຊຍດັງສະໜັ່ນຫວັ່ນໄຫວ. ຝ່າຍຄວາຍຊຽງໝ້ຽງພໍແຕ່ປ່ອຍລົງສະໜາມກໍຫຼຽວຊ້າຍຫຼຽວຂວາ. ເມື່ອເຫັນຄວາຍພະຍາແລ່ນເຂົ້າມາ, ມັນກໍຄິດວ່າແມ່ນແມ່ຂອງມັນ, ຈຶ່ງແລ່ນເຂົ້າໄປຫາຢ່າງໄວ. ເມື່ອເຂົ້າໄປຮອດ, ມັນກໍເອົາຫົວຊຸບເຂົ້າໄປຫວ່າງຂາຂອງຄວາຍເຖິກໃຫຍ່ພະຍາ ເພື່ອຊອກຫານົມດູດ. ຄວາຍນ້ອຍຄິດວ່າຫຳຄວາຍເຖິກພະຍາແມ່ນເຕົ້ານົມແມ່ຂອງມັນ. ຄວາຍພະຍາຖືກຄວາຍນ້ອຍຊຽງໝ້ຽງດູດຫຳກໍກະດິກກະດຽມ, ຈຶ່ງຟ້າວຍ່າງໜີ. ຄວາຍນ້ອຍຊຽງໝ້ຽງກໍໄລ່ນຳດູດຫຳຕໍ່ໄປແບບບໍ່ເລີກບໍ່ລາ. ຄວາຍພະຍາທົນບໍ່ໄດ້ຈຶ່ງແລ່ນໜີ. ຄວາຍນ້ອຍຊຽງໝ້ຽງກໍແລ່ນໄລ່ຕາມຫຼັງ. ຜູ້ຊົມທັງຫຼາຍທັງຖືບຕີນຕົບມື, ຮ້ອງໂຫ່ແບບອຶກກະທຶກເຕັມສະໜາມຫຼວງ, ຄິດວ່າຄວາຍຂອງພະຍາສູ້ຄວາຍຊຽງໝ້ຽງບໍ່ໄດ້. ການແຂ່ງຂັນເທື່ອນີ້ເບິ່ງຕາມຕົວຈິງ ແລະ ອີງໃສ່ສຽງສ່ວນຫຼາຍຂອງຜູ້ຊົມທີ່ເປັນສັກຂີພະຍານແລ້ວ, ຈຶ່ງຍົກໃຫ້ຄວາຍນ້ອຍຊຽງໝ້ຽງເປັນຝ່າຍຊະນະ ແລະ ພະຍາກໍໄດ້ເສຍຄວາຍເຖິກໂຕນັ້ນໃຫ້ຊຽງໝ້ຽງຕາມທີ່ສັນຍາກັນໄວ້. ຄວາມໂດ່ງດັງຂອງຊຽງໝ້ຽງຊ່າລືໄປທຸກຫົນແຫ່ງ, ເຮັດໃຫ້ເມືອງຕ່າງໆຢາກທົດສອບເບິ່ງພະຍາປັນຍາຊຽງໝ້ຽງ. ພະຍາເມືອງແຫ່ງໜຶ່ງຍື່ນຂໍ້ສະເໜີແຂ່ງຂັນແຕ້ມຮູບສັດກັບຊຽງໝ້ຽງວ່າ ໃຜຈະແຕ້ມໄວກ່ອນກັນ. ພໍຊຽງໝ້ຽງຕອບຕົກລົງແລ້ວ, ພວກເຂົາກໍນຳເອົາຂະບວນເຂົ້າສູ່ເມືອງທະວາລະວະດີທັນທີ. ພວກເຂົາຕັ້ງຄວາມຫວັງວ່າ ຄາວນີ້ຈະຈີກໜ້າຊຽງໝ້ຽງໃຫ້ຊາວເມືອງໄດ້ເຫັນ, ເຮັດໃຫ້ມັນອັບອາຍຂາຍຂີ້ໜ້າທີ່ສຸດ. ເມື່ອຮອດເວລານັດໝາຍ, ການແຂ່ງຂັນກໍໄດ້ເລີ່ມຂຶ້ນ, ໂດຍແມ່ນຊຽງໝ້ຽງເປັນຄົນແຕ້ມກ່ອນ. ຊຽງໝ້ຽງກໍເອົາຝ່າມືໄປຈຸ້ມນ້ຳໝຶກ ແລ້ວກໍລວດໃສ່ແຜ່ນຜ້າບາດດຽວ, ອັນເປັນວ່າການແຕ້ມຮູບໄດ້ສຳເລັດຮຽບຮ້ອຍ. ກຳມະການ ແລະ ຜູ້ຄົນທີ່ຖ້າເບິ່ງ ໃຜໆກໍງົງປານໄກ່ຕາແຕກເອົາໂລດ. ບໍ່ຮູ້ວ່າຊຽງໝ້ຽງມັນແຕ້ມຮູບຫຍັງ, ບໍ່ເປັນຕາເອົາຈັກດີ້. ບາງຄົນກໍຈົ່ມວ່າ ອີ່ຕົນຊຽງໝ້ຽງເດ, ເຮັດອັບອາຍຂາຍຂີ້ໜ້າແຂກບ້ານອື່ນເມືອງໄກເພິ່ນແທ້. ເມື່ອຊຽງໝ້ຽງແຕ້ມແລ້ວ, ນັກແຕ້ມຄົນອື່ນໆກໍພາກັນແຕ້ມຮູບ. ບາງຄົນແຕ້ມລາຊະສີ, ບາງຄົນແຕ້ມຊ້າງມ້າງົວຄວາຍ. ປາກົດວ່າຮູບແຕ້ມຂອງນັກແຕ້ມເມືອງອື່ນນັ້ນ ໃຜໆກໍຍ້ອງວ່າງາມແທ້ງາມວ່າ. ເມື່ອນັກແຕ້ມແຕ້ມແລ້ວ, ຊຽງໝ້ຽງກໍອະທິບາຍຮູບແຕ້ມຂອງມັນວ່າ ເປັນຫຍັງສູຍ້ອງແຕ່ຮູບເຂົາ, ອັນຂອງກູສູບໍ່ເບິ່ງແດ່? ເຂົາແຕ້ມໄດ້ພຽງແຕ່ໂຕດຽວ, ແລ້ວກໍໃຊ້ເວລາຫຼາຍກວ່າກູຕັ້ງຫຼາຍເທົ່າ. ສ່ວນຮູບກູແຕ້ມບາດດຽວໄດ້ຮອດຫ້າໂຕ, ໃຊ້ເວລາບໍ່ພຽງເທົ່າໃດວິນາທີກໍແລ້ວໂລດ. ສູຮູ້ບໍ່ວ່າຮູບແຕ້ມຂອງກູແມ່ນໂຕຫຍັງ? ຄົນທັງຫຼາຍກໍບໍ່ມີໃຜຄິດອອກວ່າຮູບນັ້ນແມ່ນໂຕຫຍັງແທ້. ຊຽງໝ້ຽງຈຶ່ງເວົ້າວ່າ ອັນນີ້ລະຮູບຂີ້ກະເດືອນຕາຍແດດ. ເມື່ອຄົນທັງຫຼາຍຟັງຊຽງໝ້ຽງອະທິບາຍຄວາມໝາຍຂອງຮູບແຕ້ມແລ້ວ, ໃຜໆກໍວ່າແມ່ນຄວາມຊຽງໝ້ຽງແທ້, ເພາະໃນກະຕິກາຂອງການແຂ່ງຂັນນັ້ນ ແມ່ນເສັງແຕ້ມຮູບສັດ, ບໍ່ໄດ້ເວົ້າໃຫ້ຈະແຈ້ງວ່າໃຫ້ແຕ້ມຮູບສັດປະເພດໃດ. ມີພຽງແຕ່ລະບຸໄວ້ວ່າ ຫາກໃຜແຕ້ມຮູບແລ້ວໄວ, ຜູ້ນັ້ນກໍຈະເປັນຜູ້ຊະນະເລີດ. ຊຽງໝ້ຽງຈຶ່ງໃຊ້ເວລາພຽງ 2-3 ວິນາທີແຕ້ມຮູບຕາມໃຈ, ຄືຮູບຂີ້ກະເດືອນຕາຍແດດນັ້ນເອງ. ເປັນອັນວ່າການແຂ່ງຂັນໃນຄັ້ງນີ້ກໍໄດ້ສິ້ນສຸດລົງດ້ວຍໄຊຊະນະຂອງຊຽງໝ້ຽງຄືເກົ່າ. ກ່າວເຖິງວັດແຫ່ງໜຶ່ງ ມີຈົວນ້ອຍອົງໜຶ່ງ, ນັບແຕ່ເຂົ້າບວດເປັນຈົວ ກໍໄດ້ຕິດຫ້ອຍໄປຕາມພະຍາຄູ ໄປໆມາໆ ຢູ່ວັດໃກ້ເມືອງທະວາລະວະດີ ໄດ້ຫຼາຍຟ້າຫຼາຍປີແລ້ວ. ມື້ໜຶ່ງຈົວນ້ອຍຄິດຮອດພໍ່ແມ່ຢູ່ຟາກອີກເບື້ອງໜຶ່ງຂອງແມ່ນ້ຳ, ຈຶ່ງຢາກຈະໄປຢາມ. ການຂ້າມນ້ຳແຕ່ລະເທື່ອກໍຕ້ອງໄດ້ໃຊ້ເຮືອພາຍຂ້າມ. ຊຽງໝ້ຽງເມື່ອຮູ້ວ່າຈົວນ້ອຍກຳລັງຊິຂ້າມໄປຟາກເບື້ອງນັ້ນ, ກໍເລີຍໄປອ້ອນວອນນຳຈົວນ້ອຍວ່າ ຕົນເອງຢາກຂໍຂີ່ເຮືອໄປນຳ, ຂໍໃຫ້ອີ່ດູກູນາຂ້ານ້ອຍໃຫ້ໄປນຳແດ່ທ້ອນ. ຈົວນ້ອຍຂີນຄວາມບໍ່ໄດ້ ກໍເລີຍຕອບຕົກລົງໃຫ້ໄປນຳ ແລະ ຄິດວ່າຊິມີຜູ້ພາຍເຮືອຊ່ວຍອີກແຮງ. ຊຽງໝ້ຽງເມື່ອໄດ້ຮັບອະນຸຍາດຈາກຈົວນ້ອຍ ກໍຮີບລົງເຮືອທັນທີ. ພໍແຕ່ເຂົ້າຮອດເຮືອ, ຊຽງໝ້ຽງກໍເອົາໄມ້ພາຍມາຮອງນັ່ງເສີຍ, ປານວ່າເປັນພະຍາເອົາໂລດ, ປະໃຫ້ຈົວນ້ອຍພາຍເຮືອຜູ້ດຽວ. ຈົວນ້ອຍພາຍເຮືອຈົນເຫື່ອໄຫຼໄຄຍ້ອຍ, ນ້ຳກໍແຮງ, ເຮືອກໍພັດໜັກ. ຊຽງໝ້ຽງກໍນັ່ງສະບາຍໃຈຢູ່ທາງຫົວເຮືອອີກ. ຈົວນ້ອຍບອກຮີບພາຍເຮືອຊ່ວຍກັນ, ຕາເວັນຊິຕົກດິນແລ້ວ. ຊຽງໝ້ຽງກໍທຳທ່າບໍ່ໄດ້ຍິນ, ບໍ່ສົນບໍ່ວົນນຳຄຳເວົ້າຂອງຈົວນ້ອຍ. ຈົວນ້ອຍທັງພາຍ ທັງປ້ອຍດ່າຊຽງໝ້ຽງວ່າ ເປັນຄົນຊົ່ວຊ້າສາມານ, ບໍ່ຢ້ານບາບກິນຫົວແທ້. ຊຽງໝ້ຽງກໍເວົ້າໃຫ້ວ່າ ຊິປ້ອຍດ່າເຮັດຫຍັງ? ທຳອິດກ່ອນຊິຂຶ້ນເຮືອ ກໍໄດ້ຂໍຈົວໄວ້ແລ້ວເດ້ວ່າ ຂໍຂີ່ເຮືອນັ່ງພາຍ, ບໍ່ໄດ້ບອກວ່າຊິພາຍເຮືອຊ່ວຍຈົວ. ບາດນີ້ກໍໄດ້ເຮັດຕາມຄຳຂໍແລ້ວເດ, ຊິໃຫ້ພາຍຊ່ວຍມັນກໍບໍ່ຖືກ. ເມື່ອຈົວນ້ອຍໄດ້ຍິນແນວນັ້ນ ກໍຄິດຄຽດແຄ້ນໃນໃຈ, ແຕ່ກໍເຮັດໃຈດີສູ້ເສືອໄວ້. ຈົວນ້ອຍຈຶ່ງຄ່ອຍເວົ້າຄວາມດີກັບຊຽງໝ້ຽງວ່າ ພໍ່ອອກເອີຍ, ຄັນໄປຮອດຟາກເບື້ອງນັ້ນແລ້ວ ຈະອອກບ່ອນໃດນໍ? ຊຽງໝ້ຽງຕອບແບບບໍ່ໄດ້ຄິດວ່າ ຂໍແຕ່ຂ້າມຮອດເບື້ອງນັ້ນ ແລ້ວຈົວຈອດໃຫ້ບ່ອນໃດ ກໍຊິອອກບ່ອນນັ້ນໂລດ. ຝ່າຍຈົວນ້ອຍກໍຈື່ຄຳເວົ້າແນວນັ້ນ. ເມື່ອຮອດຟາກເມືອງນັ້ນ, ຈົວນ້ອຍກໍພາຍເຮືອເຂົ້າໄປຫາບ່ອນປ່າໜາມ ແລ້ວບອກຊຽງໝ້ຽງວ່າ ຮອດແລ້ວ, ຮີບອອກຈາກເຮືອດຽວນີ້. ຊຽງໝ້ຽງແນມເຫັນປ່າໜາມກໍອ່ອນໃຈ, ຈຶ່ງອ້ອນວອນຈົວນ້ອຍວ່າ ຂໍໃຫ້ໄປຈອດບ່ອນອື່ນ, ຊິອອກຈາກເຮືອທັນທີໂລດ. ຈົວນ້ອຍກໍເວົ້າວ່າບໍ່ໄດ້, ເພາະອອກບອກວ່າຈອດບ່ອນໃດ ຊິອອກບ່ອນນັ້ນ, ມາສ້າງກັບຫຼິ້ນປິ່ນຄວາມຮ້ອນຊິເປັນ. ຊຽງໝ້ຽງກໍຍ່າງກົງໂກະກົງໂກຍຢູ່ໃນເຮືອ ເພາະບໍ່ຢາກອອກ. ຈົວນ້ອຍຈຶ່ງເອົາໄມ້ພາຍຍູ້ຊຽງໝ້ຽງອອກ. ຊຽງໝ້ຽງເວົ້າວ່າ ຢ່າເອົາທາງຫຼ່ຽມນ້ອຍຟາດຕີທ້ອນ, ມັນບໍ່ສົມສັກສີ, ເພາະຕົນເອງເປັນເຖິງນ້ອງຂອງພະຍາ, ເປັນເຊື້ອສາຍຜູ້ໃຫຍ່, ຂໍໃຫ້ເອົາທາງເປີ້ນຕີຈຶ່ງຈະສົມກຽດ. ຈົວນ້ອຍກໍຍິ່ງຟາດນ້ຳເຂົ້າໃຫ້. ຊຽງໝ້ຽງອົດເຈັບບໍ່ໄດ້, ຈຶ່ງຄ່ອຍຄານອອກຈາກເຮືອຂຶ້ນປ່າໜາມອັນຕຶບໜານັ້ນ. ເມື່ອຊຽງໝ້ຽງອອກຈາກເຮືອແລ້ວ, ຈົວນ້ອຍຍັງແຊ່ງຊຽງໝ້ຽງອີກວ່າ ຄົນຮ້າຍຄົນຖ່ອຍ, ຂໍໃຫ້ຕາຍຄາປ່າໜາມ, ໃຫ້ມົດແມງວັນຕອມຢູ່ນັ້ນລະ. ເວົ້າແລ້ວຈົວນ້ອຍກໍພາຍເຮືອເມືອບ້ານຂອງຕົນ. ກ່າວເຖິງຊຽງໝ້ຽງ ຖືກໜາມປັກໜາມເກາະຈົນຂີ້ແຕກຍ່ຽວເຮ່ຍ, ຮ້ອງໂອະຮ້ອງໂອຍ. ຊຽງໝ້ຽງພາດທ່າເທື່ອນີ້ ອາດເປັນເພາະກຳເວນທີ່ມັນກໍ່ເອົາໄວ້ກັບຍາຄູສາທຸເຈົ້າອະທິການວັດ ແລະ ຈົວນ້ອຍ. ຊຽງໝ້ຽງເຄີຍຄິດວ່າ ຢູ່ໃຕ້ຟ້າແຜ່ນດິນນີ້ ບໍ່ມີໃຜແລ້ວທີ່ມີຜະຫຍາປັນຍາເໜືອຕົນ. ແຕ່ຄັ້ງນີ້ພັດມາເສຍທ່າໃຫ້ຈົວນ້ອຍຈົນໄດ້. ຊຽງໝ້ຽງຄາຢູ່ປ່າໜາມແຫ່ງນີ້ເປັນເວລາຫຼາຍມື້. ບັງເອີນມີເຮືອຂອງພວກພໍ່ຄ້າກາຍມາ, ມັນຈຶ່ງອ້ອນວອນຂໍໄປນຳ. ມື້ໜຶ່ງພະຍາສັ່ງໃຫ້ເສນາໄປບອກຊຽງໝ້ຽງໃຫ້ໄປເຂົ້າເຝົ້າໝົດເຮືອນ. ມັນຈຶ່ງຮັບປາກກັບເສນາວ່າ ຄັນພະອົງມີຄຳສັ່ງແບບນັ້ນແທ້ ກໍບໍ່ອາດຂັດຂີນ, ຈະຕ້ອງໄດ້ປະຕິບັດຕາມ. ຫາກຝ່າຝືນກໍຈະຖືກລົງໂທດເປັນແທ້. ເຊົ້າມື້ຕໍ່ມາ, ຊຽງໝ້ຽງກໍບອກໃຫ້ຄົນພາຍໃນຄອບຄົວຂອງລາວ ບໍ່ໃຫ້ອອກເຮືອນໄປໃສ, ຈະພາເຂົ້າໄປເຝົ້າພະຍາ. ເວົ້າແລ້ວຊຽງໝ້ຽງກໍຖືເອົາຫໍ່ເຂົ້ານ້ຳເຕົ້າ ແລະ ໄມ້ພາຍຂຶ້ນໄປນັ່ງຢູ່ເທິງຫຼັງຄາເຮືອນ. ຈາກນັ້ນຊຽງໝ້ຽງກໍເລີ່ມລົງມືພາຍຄືກັບພາຍເຮືອ ຈົນເຮືອໄຫຼໄຄຍ້ອຍ. ແຕ່ວ່າເຮືອນຫຼັງນັ້ນກໍບໍ່ສາມາດເຄື່ອນລອຍໄປໄດ້. ຊຽງໝ້ຽງກໍຍັງພະຍາຍາມພາຍຢູ່ບໍ່ເຊົາ. ຝ່າຍພະຍາຄອງແລ້ວຄອງອີກ ຈົນຕາເວັນບ່າຍກໍບໍ່ເຫັນຊຽງໝ້ຽງມາ ຫຼືແມ່ນແຕ່ຄົນໃດຄົນໜຶ່ງ. ພະຍາຈຶ່ງສັ່ງໃຫ້ເສນາອຳມາດໄປຕິດຕາມເບິ່ງ. ເສນາກໍຟ້າວໄປຫາຊຽງໝ້ຽງຢູ່ເຮືອນ. ພໍໄປຮອດກໍເຫັນຊຽງໝ້ຽງນັ່ງຢູ່ເທິງຫຼັງຄາເຮືອນ, ເອົາໄມ້ພາຍອາກາດຢູ່ວັບໆ. ເສນາຈຶ່ງຖາມວ່າ ເປັນຫຍັງມຶງຈຶ່ງບໍ່ເຂົ້າເຝົ້າພະຍາຕາມທີ່ນັດໝາຍເອົາໄວ້? ຂຶ້ນໄປນັ່ງຢູ່ເທິງຫຼັງຄານັ້ນເຮັດຫຍັງ? ລົງມາແລ້ວຮີບເຂົ້າໄປເຝົ້າພະຍາດຽວນີ້. ຊຽງໝ້ຽງຈຶ່ງລົງມາຈາກຫຼັງຄາເຮືອນ ແລ້ວກໍອອກເດີນທາງໄປເຂົ້າເຝົ້າພະຍາ. ພໍແຕ່ພະຍາແນມເຫັນໜ້າຊຽງໝ້ຽງ ກໍຮ້າຍເປ້ງໆຂຶ້ນໂລດວ່າ ມຶງເປັນຄົນດື້ດ້ານຈ້ອງຫອງຫຼອກແຫຼກ, ຂັດຂືນຄຳສັ່ງ, ບອກໃຫ້ມາເຝົ້າໝົດເຮືອນແຕ່ເຊົ້າ ເປັນຫຍັງບໍ່ມາ? ຊຽງໝ້ຽງຈຶ່ງຕອບວ່າ ຂ້ານ້ອຍນັ້ນຊິມາຢູ່ດອກ, ແຕ່ເຮືອນຂ້ານ້ອຍນັ້ນເຮັດແນວໃດມັນກໍບໍ່ຍອມເຄື່ອນຍ້າຍມານຳ, ຈຶ່ງພາໃຫ້ມີການຊັກຊ້າເສຍເວລາ. ພະຍາຈຶ່ງຖາມວ່າ ມຶງຊິເອົາເຮືອນມານຳເຮັດຫຍັງ? ຊຽງໝ້ຽງກໍຕອບວ່າ ແນວເສນາໄປບອກວ່າ ພະອົງມີຄຳສັ່ງໃຫ້ຂ້ານ້ອຍເຂົ້າເຝົ້າໝົດເຮືອນແຕ່ເຊົ້າບໍ່ແມ່ນບໍ? ເມື່ອພະຍາໄດ້ຟັງກໍມິດຈີຫຼີ່, ເພາະຄຳສັ່ງຂອງຕົວເອງຫາກບໍ່ຈະແຈ້ງ, ເຮັດໃຫ້ຊຽງໝ້ຽງຈັບຈຸດອ່ອນໄດ້. ຖ້າຊິລົງໂທດມັນ ກໍຢ້ານເສນາອຳມາດຂັ້ນຜູ້ໃຫຍ່ຄິດວ່າບໍ່ສົມຄວນ, ອັນຈະເຮັດໃຫ້ຄົນບໍ່ເຄົາລົບຢຳເກງ, ຈຶ່ງແກ້ງລົມແກ້ໂຕໄປທາງອື່ນ. ພະຍາເມືອງທະວາລະວະດີຄິດຄຽດແຄ້ນໃຫ້ຊຽງໝ້ຽງຢ່າງແຮງ ວ່າບໍ່ຢຳເກງ, ມາຂາຍໜ້າຂາຍຕາຕົນຕໍ່ເຫຼົ່າເສນາອຳມາດ, ຕໍ່ໜ້າໄພ່ຟ້າລາດສະດອນ, ອັນເຮັດໃຫ້ພວກເຂົາຂາດຄວາມສັດທາ, ບໍ່ເຄົາລົບນັບຖື, ຈຶ່ງມີຄວາມຄິດອາຄາດ, ແຕ່ເຮັດແນວໃດກໍບໍ່ມີທາງເອົາຊະນະຊຽງໝ້ຽງໄດ້ຈັກເທື່ອ, ຈົນລືມຄຳສັ່ງເສຍຂອງພໍ່. ພະຍາຄິດວ່າວິທີນີ້ເປັນວິທີສຸດທ້າຍ, ຄືເຮັດໃຫ້ມັນຕາຍ, ຈຶ່ງຈະແລ້ວເວນໝົດກຳໄປ. ເມື່ອພະຍາຄິດໄດ້ແນວນັ້ນ, ກໍສັ່ງໃຫ້ນາງສະໜົມຫໍ່ເຂົ້າຕົ້ມ, ທັງເກັບເປັນຄວາມລັບວ່າ ໃຫ້ເອົາງ່ວນພິດໃສ່ເຂົ້າຕົ້ມນັ້ນ, ແລ້ວເອົາໄປໃຫ້ຊຽງໝ້ຽງກິນ, ໂດຍບໍ່ໃຫ້ຊຽງໝ້ຽງຮູ້ເດັດຂາດ. ແຕ່ວ່າຄວາມລັບບໍ່ມີໃນໂລກ. ເລື່ອງດັ່ງກ່າວຈຶ່ງຟິ້ວໄປຊອດຫູຊຽງໝ້ຽງຈົນໄດ້. ເມື່ອນາງສະໜົມຫໍ່ເຂົ້າຕົ້ມແລ້ວ, ກໍເອົາເຂົ້າຕົ້ມໄປໃສ່ງ່ວນພິດ ພໍສຸກແລ້ວກໍເອົາໄປໃຫ້ຊຽງໝຽງກິນ. ຊຽງໝຽງຮູ້ດີວ່າ ຄັ້ງນີ້ຕົນໜີບໍ່ພົ້ນຄວາມຕາຍເປັນແນ່ແທ້. ຫາກບໍ່ຕາຍເທື່ອນີ້, ພະຍາກໍບໍ່ຍອມເລີກລາ ແລະ ຊິເອົາເລື່ອງມາສູ່ຄອບຄົວອີກຊ້ຳ. ແໜງຕາຍຄົນດຽວດີກວ່າ. ຊຽງໝຽງຈຶ່ງໄດ້ສັ່ງເມຍໄວ້ວ່າ, ເມື່ອອ້າຍກິນເຂົ້າຕົ້ມທີ່ພະຍາເອົາມາໃຫ້ແລ້ວ, ອ້າຍຈະຕາຍ. ເມື່ອອ້າຍຕາຍແລ້ວ, ນ້ອງບໍ່ຕ້ອງໄຫ້ອາໄລທຸກໂສກເສົ້າເດັດຂາດ. ຖ້າຈົນໄດ້ຍິນສຽງເມຍຂອງພະຍາຮ້ອງໄຫ້, ຈຶ່ງຄ່ອຍໄຫ້ນຳຈື່ໄວ້. ຊຽງໝຽງຍັງບອກເມຍຕື່ມອີກວ່າ, ຫຼັງຈາກອ້າຍຕາຍແລ້ວ, ໃຫ້ນ້ອງເອົາອ້າຍໄປນອນໄວ້ເທິງຕຽງ, ເອົາຜ້າຫົ່ມຫົ່ມໄວ້, ເອົາຂາກ່າຍຫາງໄວ້, ເອົາໜັງສືມາໃຫ້ອ້າຍຖືໄວ້, ຄືກັບວ່າອ້າຍພວມນອນອ່ານໜັງສື. ຫຼັງຈາກນັ້ນໃຫ້ເອົາແມງພູ່ມາຂັງໃສ່ບັ້ງໄວ້ກ້ອງຕຽງ, ຊື່ບ່ອນຫົວອ້າຍນອນ. ພໍນາງສະໜົມໄປຮອດກໍບອກຊຽງໝຽງວ່າ, ພະຍາສັ່ງໃຫ້ເອົາເຂົ້າຕົ້ມມາໃຫ້ກິນ. ຊຽງໝຽງກໍຮັບເອົາແບບງ່າຍໆ, ໂດຍບໍ່ໄດ້ສະແດງອາການຕົກອົກຕົກໃຈ. ຊຽງໝຽງກໍຈັບເອົາເຂົ້າຕົ້ມນັ້ນມາກິນ. ເມື່ອນາງສະໜົມເຫັນວ່າຊຽງໝຽງກິນເຂົ້າຕົ້ມແລ້ວ, ກໍກັບຄືນເມືອລາຍງານພະຍາ. ຕໍ່ມາບໍ່ດົນ, ຊຽງໝຽງກໍສິ້ນໃຈຕາຍ. ຝ່າຍຜູ້ເປັນເມຍກໍໄດ້ປະຕິບັດຕາມຄຳສັ່ງຂອງຜົວສັ່ງທຸກປະການ. ກ່າວເຖິງພະຍາ, ຫຼັງຈາກສາວສະໜົມກັບມາຈາກການເອົາເຂົ້າຕົ້ມໃຫ້ຊຽງໝຽງກິນແລ້ວ, ກໍລໍຖ້າຟັງເຫດການວ່າຈະຕ້ອງມີຫຍັງເກີດຂຶ້ນໃນເຮືອນຂອງຊຽງໝຽງ. ປາກົດວ່າແມ່ນແຕ່ສຽງຮ້ອງໄຫ້ຂອງເມຍຊຽງໝຽງກໍຊ້ຳມິດຈ້ອຍຢູ່. ພະຍາຈຶ່ງສັ່ງໃຫ້ສາວສະໜົມໄປຈອບເບິ່ງຊຽງໝຽງວ່າເປັນແນວໃດແທ້. ເມື່ອພວກສາວສະໜົມໄປຮອດເຮືອນຂອງຊຽງໝຽງ, ກໍບໍ່ເຫັນມີຫຍັງຜິດປົກກະຕິ. ເມຍຂອງຊຽງໝຽງກໍເຮັດວຽກເຮືອນຊານຢູ່ສະບາຍ. ພວກນາງສະໜົມກໍຄ່ອຍຈອບໄປເບິ່ງໃນຫ້ອງນອນ, ກໍເຫັນຊຽງໝຽງນອນຂາກ່າຍຫາງ, ອ່ານໜັງສືສຽງດັງອຸ້ມໆຢູ່ເສີຍ. ເມື່ອເຫັນແບບນັ້ນ, ສາວສະໜົມຈຶ່ງກັບຄືນສູ່ໂຮງຫຼວງ ໄປກາບທູນຕໍ່ພະຍາທັນທີ. ພໍແຕ່ພະຍາຮູ້ວ່າຊຽງໝຽງຍັງບໍ່ທັນຕາຍ, ກໍເກີດຄວາມຄຽດແຄ້ນຢາກຮ້າຍຂຶ້ນທັນທີ ວ່າເຂົ້າຕົ້ມນັ້ນບໍ່ມີພິດ, ຈຶ່ງບອກໃຫ້ສາວສະໜົມວ່າ, ເອົາມາໃຫ້ກູກິນເບິ່ງດູ, ມັນເປັນແນວໃດ ຄືບໍ່ມີພິດມີໄພຈັກດີ້. ພໍພະຍາກິນເຂົ້າຕົ້ມໃສ່ງ່ວນພິດນັ້ນລົງໄປໃນທ້ອງ, ອີກບໍ່ດົນກໍຂາດໃຈຕາຍ. ເມຍຂອງພະຍາພ້ອມດ້ວຍສາວສະໜົມກໍພາກັນຮ້ອງໄຫ້ດັງຟົດສະໜັ່ນຫວັ່ນໄຫວ. ເມື່ອເມຍຂອງຊຽງໝຽງໄດ້ຍິນສຽງຮ້ອງໄຫ້ມາຈາກໂຮງຫໍຂອງພະຍາ, ກໍເລີຍຮ້ອງໄຫ້ນຳຊຽງໝຽງໄປພ້ອມ. ຄວາມທຳນາຍຂອງໝໍໂຫນທີ່ໄດ້ທຳນາຍຕອນພະຍາເກີດວ່າ ເປັນຄົນລ້ຽງຍາກ, ຈຶ່ງໄດ້ເອົາຊຽງໝຽງມາລ້ຽງຄູ່ ເພື່ອຄ້ຳຊູບາລະມີຊີວິດ. ຫາກບໍ່ດັ່ງນັ້ນ, ພະຍາກໍຈະມີອັນເປັນໄປ. ຫາກບໍ່ມີຊຽງໝຽງ ກໍບໍ່ມີພະຍາ. ເລື່ອງຊຽງໝຽງຖືວ່າຈົບລົງເປັນທີ່ຮຽບຮ້ອຍ. ຈົ່ງຮັບຊົມ ແລະ ຮັບຟັງເພື່ອຄວາມເພີດເພີນເທົ່ານັ້ນ.